ມື້ນີ້ພວກເຮົາຢູ່ທີ່ແຂວງຫຼວງນ້ຳທາ ເຮົາກໍໄດ້ມາຈັດຝຶກອົບຮົມສ້າງຄວາມສາມາດໃຫ້ແກ່ກຸ່ມຮ່ວມງານຝ່າຍລັດຂອງພວກເຮົາ, ເຊິ່ງເຮົາມຸ່ງເນັ້ນໃສ່ໃນການສ້າງຄວາມສາມາດ ເພື່ອໃຫ້ຜູ້ເຂົ້າຮ່ວມຫັ້ນໄດ້ມີຄວາມເຂົ້າໃຈກ່ຽວກັບການເກັບກຳຂໍ້ມູນ ໃນການຕິດຕາມສະພາບການເຄື່ອນຍ້າຍຖິ່ນຖານ, ເຊິ່ງເປັນວຽກງານທີ່ສຳຄັນ ແລະ ເພື່ອໃຫ້ເຂົາເຈົ້າມີຄວາມເຂົ້າໃຈໃນຈຸດປະສົງ ແລະ ຊ່ວຍໃນການປະສານງານວຽກພາກສະໜາມຂອງພວກເຮົາໃນຂັ້ນຕໍ່ໄປ. ສຳລັບຫຼັກການພື້ນຖານການເກັບກຳຂໍ້ມູນ ຄືຫຼາຍໆທ່ານກໍອາດຈະຮູ້ກັນວ່າ ເຮົາຕ້ອງຄຳນຶງເຖິງເລື່ອງຄວາມເຂົ້າໃຈເຖິງຈຸດປະສົງ ແລ້ວກໍໃນນັ້ນກໍຈະມີເລື່ອງຂອງວິທີການໃນການສຳພາດເນາະ ໃນການເຂົ້າເຖິງຄົນ ໃນການສ້າງຄວາມເຊື່ອໝັ້ນຕໍ່ກັບຜູ້ທີ່ຈະໃຫ້ຂໍ້ມູນນັ້ນ. ນອກຈາກນັ້ນ ເຮົາກໍຍັງຄຳນຶງເຖິງເລື່ອງຫຼັກຈັນຍາບັນ ໃນການຈະປົກປ້ອງຂໍ້ມູນ ແລະ ກໍປົກປ້ອງຜູ້ທີ່ໃຫ້ຂໍ້ມູນນັ້ນນຳ. ຖ້າວ່າຂະບວນການກະກຽມພວກເຮົາໃນຂອດຕ່າງໆ ມັນມີຄວາມລະອຽດ ແລະ ມີຄວາມຊັດເຈນແລ້ວ, ຂໍ້ມູນທີ່ພວກເຮົາເກັບໄດ້ມາກໍຈະມີຄວາມໜ້າເຊື່ອຖື ແລະ ສາມາດຈະປະກອບໃສ່ໃນການວາງແຜນກິດຈະກຳຕ່າງໆ ທີ່ຈະແກ້ໄຂປາກົດການຫຍໍ້ທໍ້ກ່ຽວກັບການຄ້າມະນຸດ ຫຼືວ່າສະພາວະບອບບາງ ຊຶ່ງຜູ້ເຄື່ອນຍ້າຍຖິ່ນຖານເຂົາອາດຈະປະສົບພົບພໍ້ເນາະ ແລະ ເຂົາອາດຈະມີຄວາມຮູ້ໄດ້ໃນການປ້ອງກັນຕົນເອງໃນລະດັບໜຶ່ງ. ແລ້ວເຮົາໄດ້ມາຮຽນຮູ້ກ່ຽວກັບການນຳໃຊ້ໂປຣແກຣມໂກໂບ ໃນການເກັບກຳຂໍ້ມູນສຳລັບຜູ້ທີ່ຍົກຍ້າຍຖິ່ນຖານແຮງງານທີ່ລຽບຕາມຊາຍແດນ ເພື່ອບໍ່ໃຫ້ຕົກເປັນເຫຍື່ອໃນການຄ້າມະນຸດ. ເຮົາໄດ້ຮຽນຮູ້ກ່ຽວກັບທັກສະໃນການເກັບກຳຂໍ້ມູນວ່າເຮົາຄວນກຽມໂຕແນວໃດ ເພື່ອວ່າໃຫ້ຜູ້ທີ່ຖືກສຳພາດເນາະ ຕອບສະໜອງຕາມຂໍ້ມູນຂອງທີ່ເຮົາທີ່ໄດ້ກະກຽມໄວ້. ສຳລັບສິ່ງທ້າທາຍແທ້ໆນີ້ແມ່ນເວົ້າກ່ຽວກັບການໂຄສະນາເຜີຍແຜ່ໃຫ້ປະຊາຊົນຮັບຮູ້ເນາະ ເວົ້າກ່ຽວກັບລະບຽບກົດໝາຍຂອງໄທເຮົາ ວ່າລັດຖະບານເພິ່ນນີ້ບໍ່ໄດ້ຫ້າມເນາະ ໃນການໄປອອກແຮງງານຢູ່ຂົງເຂດອື່ນ, ແຕ່ວ່າຂໍໃຫ້ໄປອອກແນວໃດໃຫ້ຖືກຕ້ອງ ເພື່ອບໍ່ໃຫ້ຕົກເປັນເຫຍື່ອຂອງພວກທີ່ບໍ່ຫວັງດີໃນການນຳໃຊ້ຜູ້ກ່ຽວເປັນເຄື່ອງມືໃນການຄ້າມະນຸດ. ຕອນນີ້ນີ້ເຮົາຢາກມີການສະເໜີຫາພາກສ່ວນທີ່ກ່ຽວຂ້ອງໃນການລົງເກັບກຳຂໍ້ມູນນີ້ວ່າ ຢາກໃຫ້ນຳຄວາມຕ້ອງການຂອງປະຊາຊົນທີ່ຢູ່ໃນເປົ້າໝາຍຂອງໂຄງການນີ້ ໃຫ້ພາກສ່ວນທີ່ກ່ຽວຂ້ອງປັບປຸງ ບໍ່ວ່າຈະເປັນທາງດ້ານນິຕິກຳບໍ ຫຼື ອຳນວຍຄວາມສະດວກທາງດ້ານສິດທິຂອງປະຊາຊົນໃນເຂດນີ້ ໃນການເຄື່ອນຍ້າຍເຂົ້າອອກຢູ່ຕາມແລບຊາຍແດນຂອງປະເທດເຮົານີ້. ປະສົບການຂອງພວກຂ້າພະເຈົ້າໃນສອງມື້ທີ່ພວກເຮົາຝຶກອົບຮົມມານີ້, ໜຶ່ງ ສິ່ງທີ່ທ້າທາຍຄືຜູ້ທີ່ຈະໄປເອົາຂໍ້ມູນນຳເຮົາ, ໂດຍສະເພາະແມ່ນພະແນກທີ່ກ່ຽວຂ້ອງນີ້ ເຂົາເຈົ້າບໍ່ເຄີຍເກັບກຳຂໍ້ມູນຜ່ານມາ. ຕົວທີສອງກໍຄືວ່າພວກເຮົາຊິໄດ້ແລ່ນນຳຜູ້ທີ່ເດີນທາງໄປຕ່າງປະເທດຫັ້ນລະ ເຂົາເຈົ້າຊິມີເວລາພຽງພໍໃຫ້ເຮົາບໍ່? ອັນນີ້ເປັນສິ່ງທີ່ທ້າທາຍຫຼາຍ. ອີງຕາມການຈັດຕັ້ງປະຕິບັດຕົວຈິງ ວຽກຫັ້ນໄລຍະຜ່ານມາເນາະ ເບິ່ງເຫັນຂໍ້ຫຍຸ້ງຍາກຫຼາຍດ້ານເນາະ. ອັນທີໜຶ່ງກໍແມ່ນດ້ານງົບປະມານເນາະ ອັນຫຼັກໆຫັ້ນ. ອັນທີສອງກໍຈະແມ່ນການຮ່ວມໄມ້ຮ່ວມມືຂອງແຮງງານຫັ້ນ. ອັນທີສາມກໍຈະແມ່ນປັດໄຈຄ່າຄອງຊີບເນາະ ເພາະວ່າດຽວນີ້ເສດຖະກິດບ້ານເຮົາມັນມີເງິນເຟີ້ເນາະ ມັນເຮັດໃຫ້ແຮງງານຫັ້ນບໍ່ກຸ້ມກັບລາຍຈ່າຍຂອງຊີວິດປະຈຳວັນ ເກີດໃຫ້ມີການຂາດແຄນແຮງງານ ແລ້ວກໍຫຼັ່ງໄຫຼໄປອອກແຮງງານຢູ່ຕ່າງປະເທດແບບຖືກຕ້ອງ ແລະ ບໍ່ຖືກຕ້ອງ ເປັນຈຳນວນຫຼາຍສົມຄວນເນາະ. ຄັນຖ້າເປັນໄປໄດ້ ຂ້າພະເຈົ້າຢາກຂໍສະເໜີໃຫ້ລັດຖະບານມີສ່ວນຮ່ວມກັບ IOM ເນາະ ໃຫ້ເພິ່ນຫັ້ນຊອກແຫຼ່ງທຶນມາຊ່ວຍແຮງງານເຮົາຫັ້ນໄດ້ຝຶກວິຊາຊີບໃດໜຶ່ງເນາະ ທີ່ວ່າໝັ້ນຄົງແນ່ນອນ ເພື່ອຈະໄດ້ໄປສ້າງຊີວິດເປັນຢູ່ຂອງເຂົາເຈົ້າໃຫ້ດີຂຶ້ນ. ອົງການ IOM ພວກເຮົາແມ່ນເຮັດວຽກຄຽງຄູ່ກັບຄູ່ຮ່ວມງານຝ່າຍລັດທຸກຂັ້ນເນາະ. ເພາະພວກເຮົາເຫັນວ່າການເປັນຄູ່ຮ່ວມງານທີ່ດີ, ການຮ່ວມມືທີ່ດີ ແລະ ມີຂະບວນການປຶກສາຫາລືຮ່ວມກັບຄູ່ຮ່ວມງານ ເປັນສິ່ງສຳຄັນໃນແຕ່ຕົ້ນຂອງການວາງແຜນ. ແລະ IOM ພວກເຮົາກໍຍຶດໝັ້ນບົນຫຼັກການທີ່ວ່າເຮົາຄຸ້ມຄອງການເຄື່ອນຍ້າຍທີ່ມີມະນຸດສະທຳ ແລະ ກະມີຄວາມປອດໄພ ແລະ ມີກົນໄກການຄຸ້ມຄອງທີ່ດີ. ສະນັ້ນ ພວກເຮົາກະເຮັດວຽກຄຽງຄູ່ກັບລັດຖະບານໃນທຸກໆປະເທດ ແລະ ກະ ສປປ ລາວ ກໍເປັນປະເທດທີ່ພວກເຮົາເຮັດວຽກນຳ ແລະ ກະມີການຮ່ວມມືກັນດ້ວຍດີຕະຫຼອດມາ.